ໃນວັນທີ 10 ຕຸລາ 2025 ຢູ່ທີ່ຫ້ອງຮັບຮອງຂອງແຂວງ, ທາງບໍລິສັດເທີນຫີນບູນ ພາວເວີ ຈຳກັດ ໄດ້ມອບພັນທະເງິນຄ່າພາກຫຼວງງວດທີ 2 ປະຈຳປີ 2025 ໃຫ້ແຂວງບໍລິຄຳໄຊ ມີມູນຄ່າທັງໝົດເກືອບ 4 ລ້ານໂດລາສະຫະລັດ. ໃນນັ້ນມີສະກຸນເງິນໂດລາແມ່ນ 2 ລ້ານກວ່າໂດລາສະຫະລັດ ແລະ ສະກຸນເງິນບາດແມ່ນ 58 ລ້ານກວ່າບາດ. ເປັນກຽດມອບເງິນໂດຍທ່ານ ຈີຊົງ ຈືວາໄຊກິ ຜູ້ອຳນວຍການໃຫຍ່ບໍລິສັດເທີນຫີນບູນ ພາວເວີ ຈຳກັດ ແລະ ຮັບໂດຍທ່ານ ສອນທະນູ ທຳມະວົງ ເຈົ້າແຂວງບໍລິຄຳໄຊ, ມີພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ໃນພິທີ ທ່ານ ຈີຊົງ ຈືວາໄຊກິ ໄດ້ກ່າວວ່າ ໃນຖານະເປັນຫົວໜ່ວຍທຸລະກິດທີ່ມີຄວາມຮັບຜິດຊອບ, ບໍລິສັດເທີນຫີນບູນ ພາວເວີ ຈຳກັດ ຍັງຄົງຢືນຢັນຢ່າງຕັ້ງໜ້າໃນການປະຕິບັດພັນທະຂອງຕົນຕາມສັນຍາສຳປະທານ, ລະບຽບກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຫຼັກປະຕິບັດສາກົນທີ່ດີທີ່ສຸດ, ໂດຍສະເພາະແມ່ນພັນທະດ້ານພາສີອາກອນ, ເງິນປັນຜົນ ແລະ ເງິນຄ່າພາກຫຼວງ. ເຊິ່ງຕະຫຼອດໄລຍະເວລາ 27 ປີຜ່ານມາ, ບໍລິສັດໄດ້ຕັ້ງໜ້າປະຕິບັດພັນທະຂອງຕົນໄດ້ຢ່າງຖືກຕ້ອງ ແລະ ເປັນປົກກະຕິ ເພື່ອນຳເອົາເງິນຕາຕ່າງປະເທດເຂົ້າມາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດ, ດຳເນີນທຸລະກິດໃນຂະແໜງພະລັງງານໄຟຟ້ານ້ຳຕົກແບບຍືນຍົງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສ້າງລາຍຮັບໃຫ້ແກ່ປະເທດຊາດ, ພັດທະນາຊັບພະຍາກອນມະນຸດ ແລະ ຍົກລະດັບຂີດຄວາມສາມາດທາງດ້ານວິຊາການ, ປົກປັກຮັກສາສິ່ງແວດລ້ອມ, ພັດທະນາຊຸມຊົນ ແລະ ຮັບປະກັນວ່າພື້ນຖານໂຄງລ່າງຂອງເຂື່ອນໄຟຟ້າຍັງເປັນໂຄງການທີ່ໄດ້ມາດຕະຖານສາກົນ ກ່ອນຈະມອບໂອນຄືນໃຫ້ລັດຖະບານເມື່ອສິ້ນສຸດສັນຍາສຳປະທານ. ທ່ານ ສອນທະນູ ທຳມະວົງ ເຈົ້າແຂວງບໍລິຄຳໄຊ ໄດ້ກ່າວສະແດງຄວາມຂອບໃຈມາຍັງບໍລິສັດເທີນຫີນບູນ ພາວເວີ ຈຳກັດ ທີ່ໄດ້ມອບພັນທະໃຫ້ແຂວງບໍລິຄຳໄຊໃນຄັ້ງນີ້, ເຊິ່ງຈະເປັນປັດໄຈຫຼັກທີ່ຈະເຮັດໃຫ້ແຂວງບໍລິຄຳໄຊບັນລຸເປົ້າໝາຍການເກັບລາຍຮັບໃນແຕ່ລະປີ. ອີກດ້ານໜຶ່ງ ແມ່ນເພື່ອເປັນການປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງບໍລິຄຳໄຊ. ບໍລິສັດເທີນຫີນບູນ ພາວເວີ ຈຳກັດ ປະກອບມີສອງເຂື່ອນຄື ເຂື່ອນເທີນຫີນບູນ ແລະ ເຂື່ອນນ້ຳຍວງ ມີກຳລັງຕິດຕັ້ງລວມ 520 ເມກາວັດ. ນັບແຕ່ການຜະລິດໄຟຟ້າຂອງໂຄງການແຕ່ປີ 1998 ຫາປີ 2025 ບໍລິສັດເທີນຫີນບູນ ພາວເວີ ຈຳກັດ ໄດ້ປະຕິບັດພັນທະໃຫ້ລັດຖະບານຫຼາຍກວ່າ 800 ກວ່າລ້ານໂດລາສະຫະລັດ, ເຊິ່ງລວມມີເງິນປັນຜົນ 563 ລ້ານກວ່າໂດລາສະຫະລັດ, ເງິນຄ່າພາກຫຼວງ 136 ລ້ານກວ່າໂດລາສະຫະລັດ, ອາກອນກຳໄລ 164 ລ້ານກວ່າໂດລາສະຫະລັດ ແລະ ເງິນສົ່ງຄືນຕົ້ນທຶນໃຫ້ລັດຖະບານ 33 ລ້ານໂດລາສະຫະລັດ.